ການວ່າຖືກໂຄງການຂອງລັດຖະບານ ບໍ່ແມ່ນຂອງລັດຖະບານ ລັດຖະບານ ມີແຕ່ຂອງລັດຖະບານທັງ ສ່ວນຫຼາຍປະຊາຊົນນີ້ນະ ເຂົ້າ ຖ້ານະຄອນຫຼວງລົງມານີ້ເປັນໃຈດຽວ ເທິງພຸ້ນລັດຖະບານບໍ່ໄດ້ຮູ້. ຖ້ານະຄອນຫຼວງລົງມານີ້ຫັ້ນນະ ເຂົາຮ່ວມຫົວກັນດອກ. ເອົາກັນເລີຍ. ບໍ່ເປັນຫຍັງ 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 ເປັນຫຍັງແຫຼະ ແຕ່ປະຊາຊົນນີ້ຕິມັນເປັນນະ ມັນເປັນແບບນະ ບາງເທື່ອກໍຊິເຮືອນສັ່ນມາແບບນີ້ ບາງເທື່ອກໍຊິຕົກ ເພາະກ່ອນໃສ່ຊ່ຳໃດ ມາບຸກມາເປີດ ຊິມາປຸກເຮືອນປຸກຊານໃສ່ ເຮືອນຊານຊິຢູ່ບໍ່ມີ ດິນໂທອອກມືນີ້ກໍບໍ່ມີ. ພວກເຈົ້າເປັນພະນັກງານນັ່ງໂຕະນັ່ງຕັ່ງຢູ່ລະ ມີເງິນມີອຳນາດລະມາເຮັດແຕ່ດິນເອົາ ເຮັດເອົາ ເຮັດເອົາ ຂອງປະຊາຊົນ ຂອງວັດຜູ້ໃດກໍຊີ້ເອົາ ຊີ້ເອົາ. ຄືເຫັນຫົວອົກປະຊາຊົນແດ່ ໃຫ້ສິດປະຊາຊົນແດ່ ໄປຈ້າງເຮັດເຂົາກໍເຮັດໃຫ້ ມີເງິນທຸ່ມເທນະ ໄດ້ ເປັນຫຍັງຈະບໍ່ໄດ້? ກົດໝາຍເຮັດໄວ້ເຮັດຫຍັງ? ເຮັດໄວ້ໃຫ້ໃຜໃຊ້? ເຂົາຍັງບໍ່ໄດ້ເສຍ ເຈົ້າລະເອົາບໍ່ຂອບທອງ. ໂອ້ ຢູ່ລ້າໆ ດິນເຮົາລະເອົາຂອບທອງອອກຊື່ຜູ້ອື່ນ. ກົດໝາຍ ປະຊາຊົນບໍ່ມີສິດນຳໃຊ້ບໍ? ມີແຕ່ຜູ້ໃຫຍ່ແມ່ສູງ ມີແຕ່ຄົນມີອຳນາດ ມີສິດມີເງິນບໍ? ຄັນເຈົ້ານີ້ ຄັນເຈົ້າເຮັດໄດ້ລົດກໍເຮົາກໍເຮືອນເຈົ້າເຂົາເຊົ່າ ເຈົ້າລະ ຜູ້ເຈົ້າລະໄປຕາກແດດຍ້ອນຝົນຢູ່ ອັນອື່ນເຮີເຂົາໝົດ ເຈົ້າຈັ່ງເອົາເດີ ນີ້ເດີ ລົດກໍບໍ່ຕ້ອງຍ່າງເອົາ. ເຈົ້າຊິເຮັດໄດ້ບໍ່? ຄັນວ່າຢາກໄດ້ຖືກຕ້ອງຕາມກົດໝາຍເນາະ ຄັນບໍ່ຢຽບຍ່ຳນ້ຳໃຈປະຊາຊົນ ຮ້ອງມາໃນ ກ ໃນ ຂ. ດຽວນີ້ອັນເຈົ້າພໍໃຈບໍ່? ຂ້ອຍຊິຊົດເຊີຍເຈົ້າເທົ່ານັ້ນເທົ່ານີ້. ຂ້ອຍພໍໃຈ. ເອົາ ຊິຕັ້ງເຮືອນ 10 ຊານ ເຮົາກໍຊິທັດຢູ່ນີ້ ກີບໜຶ່ງຂ້ອຍກໍເອົາ ແລ້ວຂ້ອຍກໍບໍ່ມາເວົ້າໃຫ້ເຈົ້າອີກ ຂ້ອຍບໍ່ມາຢືນດ່າແຫວ່ງໆໆໆຢູ່ນີ້ອີກ. ຕັ້ງເຮືອນ 10 ຊານກໍຊິທັດ. ເຈົ້າເຮັດໃຫ້ຂ້ອຍນັບຖື ເຈົ້າມີກຽດ ເຈົ້າມີຍົດ ຂ້ອຍກໍນັບຖືເຈົ້າ. ເຈົ້າໄດ້ກຽດໄດ້ຊັ້ນກໍຍ້ອນປະຊາຊົນເລືອກເອົາເຈົ້າ ເຈົ້າຈັ່ງໄດ້. ເຈົ້າກໍຕ້ອງຄິດເຫັນໃຈຫົວອົກປະຊາຊົນແດ່. ອັນນີ້ເຈົ້າບໍ່ຄວນເວົ້າຫຼາຍ ບໍ່ເວົ້າໃນນີ້ນີ້ ຂ້ອຍຈະບໍ່ເວົ້າຫຍັງຫຼາຍ ມີແຕ່ບອກວ່າ ເອົາຄຳແພງນີ້ເອົາລົງເຟສທົ່ວປະເທດ ໃຫ້ອັນນ່າ ຂຶ້ນໄປອັນນ່າ ລົມກັບທາງອັນພະແນກຊັບ ແລ້ວກໍລົມທາງທ່ານເຈົ້າຄອງເພິ່ນພຸ້ນ. ເພາະວ່າເຮົາຂັ້ນເມືອງ ເຮົາພຽງແຕ່ຈັດຕັ້ງປະຕິບັດເປັນຄະນະກຳມະການລົງສຳຫຼວດວັດແທກຕາມທິດຊີ້ນຳຂອງເພິ່ນ. ບໍ່ ໃຫ້ເຂົ້າໃຈ ໃຫ້ເຂົາເບິ່ງ ລະ ຫຼາຍເທື່ອແລ້ວ ຊິພົບເຈົ້າຂອງເຂົາບໍ່ພົບ. ໃຫ້ເຈົ້າເຂົ້າໄປພົບເພິ່ນຫັ້ນ. ບໍ່ໄດ້ພົບ. ມັນບໍ່ງ່າຍປານນັ້ນຕິ? ມັນບໍ່ງ່າຍ ໄປໜຶ່ງຕົວ ໄປຫັ້ນຕົວ ໄປນີ້ແລ່ນຫຼາຍເທື່ອແລ້ວ. ເຮົາບໍ່ໃຫ້ລູກດຽວຈະເຮັດດອກທັບ ເຮົາບໍ່ຕ້ອງໄປພົບຫັ້ນພົບນີ້. ຄັນວ່າ ເຂົາເບິ່ງຈັ່ງຮູ້ ຄັນມາເວົ້າລາວແນວນີ້ເຮົາກໍບໍ່ຮູ້ເຮັດ. ມີເອກະສານມາເບິ່ງຈັ່ງຮູ້ ຄັນມາແນວນີ້ເຮົາກໍ ເພາະວ່າເອກະສານນີ້ມັນ ທາງບ້ານເຮົາມັນບໍ່ມີ. ສັນຕະກິດບໍ່ມີກໍບໍ່ຮູ້ ມີແຕ່ທາງອັນນັ້ນ ບໍ່ມີກໍບໍ່ເຊົາແລ້ວ. ບໍ່ເຊົາກໍມີແຕ່ວ່າ ບໍ່ເຊົາກໍມີແຕ່ວ່າ ຖ້າເພິ່ນຖືໂຄງລ່າງໂຄງການມັນນະ ຄ່າຊົດເຊີຍຂອງເຈົ້າຊິບໍ່ໄດ້ເດ້. ກົດລວງການກໍ່ສ້າງ ກົດລວງປະຊາຊົນນີ້ ຜູ້ອື່ນຄືມີສິດເອົາ. ແລ້ວໄປອອກເບີຂອບທອງນີ້ກໍຍັງຊິໄປຖາມປະຊາຊົນ ຍັງບໍ່ມີໃບນຳໃຊ້ ຍັງບໍ່ໄດ້ເສຍພາສີ ແລ້ວອອກເບີ ເອົາເສົາ ເອົາອັນນີ້ມາໄວ້ ມັນແມ່ນແນວໃດ? ເລື່ອງມີສິດ ມີສິດໝົດ ຫົວໜ້າເອີຍ. ເດ້ ກໍຈັ່ງຊັ້ນຫັ້ນແຫຼະ ແຕ່ເຮົາໃຫ້ເຮັດມັນ ໃຫ້ມັນຖືກຕ້ອງ. ແມ່ນໆໆ. ເພິ່ນບໍ່ຫ້າມບໍ່ຫ່ວງເນາະ ປະຊາຊົນລາວເຮົາຢູ່ໄດ້ທົ່ວປະເທດ ຢູ່ໃສກໍໄດ້ ແຕ່ວ່າເຮົາຢູ່ໃຫ້ມັນຖືກຕ້ອງຕາມລະບຽບ. ກຳລັງຢູ່ນີ້ແຫຼະ. ເອກະສານບໍ່ມີຫຍັງກໍບໍ່ຮູ້ແນວເຮັດ ນະ ເຄຍເບິ່ງສາກ່ອນ ເປັນຫຍັງຊິເປັນຫຍັງ. ທາງບ້ານເຮົາມາບອກ ບອກຈັ່ງຊັ້ນແຫຼະ ໃຫ້ບອກ ເຈົ້າກໍມາບອກຊື່ໆ ມາບອກໄວ້ ໃຫ້ເຮົາກໍ ຈັກໜ້ອຍຊິວ່າ ໂອ້ ຄັນວ່າຖືກແນວນີ້ ທາງບ້ານຄືມາບອກ ບໍ່ມາເຕືອນຫັ້ນນະ. ແນະນຳອອກເອກະສານ ເຮົາມາບອກ ໃຫ້ພວກເຈົ້າໄປຄົ້ນຄວ້າກັນ ພິຈາລະນາເບິ່ງ. ບໍ່ເປັນຫຍັງ ແຕ່ວ່າຢາກຂໍເບິ່ງເອກະສານລູກດຽວ. ຄັນວ່າຂໍໃບເອກະສານໃນບ້ານເຮົາ ບໍ່ແມ່ນກົມທີ່ດິນ ຂໍໄດ້ຂັ້ນພື້ນຖານຊື່ໆເນາະ ຫົວໜ້າເນາະ. ໜ້າທີ່ເອົາມາສ້າງຫັ້ນນະ ຕ້ອງເອົາເອກະສານມາໃຫ້ເພິ່ນເບິ່ງ ຄັນວ່າຂອງໂຕລະຕ້ອງເອົາເອກະສານມາໃຫ້ເພິ່ນເບິ່ງ ຈັ່ງຖືກ. ອັນນີ້ເອກະສານບໍ່ມາ ຊິມາເອົາບໍ່ໄດ້ ອັນນີ້ບໍ່ແມ່ນ. ມັນບໍ່ແມ່ນມາເອົາ ໃຫ້ຍຸຕິເສຍກ່ອນ. ບໍ່ມາເອົາຈັ່ງໃດ ຊິເອົາເສົາ ເອົາເສົາມາປຸກນີ້ ບໍ່ມາເອົາຈັ່ງໃດ? ອັນນີ້ເພິ່ນ ອັນຂອງເພິ່ນນີ້ຫວາ ເພິ່ນນີ້ຫວາ. ບໍ່ ນີ້ນະ ນີ້ນະ ເສົາຊຸມນີ້ນະ ຫີນຊາຍນີ້ນະ. ຜູ້ໃດເອົາມານີ້? ນີ້ເດ້ ເອົາລົງໃຫ້ເຂົາຈັນຜູ້ນີ້ຕົວະ ເບິ່ງ ເບິ່ງ ມື້ວານຕົວະຊື້ຫວາ? ອັນໃບຂອບທອງປອມ. ອັນນີ້ແຫຼະ ສະແດງວ່າຕົວະ ຂີ້ຕົວະແລ້ວນັ້ນນະ. ເຂົາຈັນນະ ບໍ່ແມ່ນຍຸດທະສິດ ເຂົາສົ່ງໄປແລ້ວ. ແສງຈັນ ບໍ່ຈັນ ຂ້ອຍນີ້ລະເຈົ້າຂອງດິນ. ສິດແມ່ນຜູ້ນີ້ ບໍ່ ກໍວ່າອັນນີ້ຕົວະ ມື້ວານຮັບອີ່ຫຍັງຊັ້ນນະ. ນີ້ແຫຼະ ຂ້ອຍນີ້ ຂ້ອຍເປັນຜູ້ ນີ້ ຂ້ອຍນີ້ຂາຍເອົາໂລດ. ນີ້ໃບຕາດິນນີ້ຢູ່ນີ້ມີ. ຄົນຄົວ ດຽວນີ້ການກໍ່ສ້າງນີ້ ຂ້ອຍກໍບໍ່ເຮັດນະ ຂ້ອຍເອົາມາແລ້ວຂ້ອຍກໍຍັງບໍ່ເຮັດ. ພວກເຈົ້າກໍບໍ່ໃຫ້ເຮັດເທື່ອ. ພວກເຈົ້າມີຫຍັງໄປເວົ້ານຳການຈັດຕັ້ງໃຫ້ແລ້ວ ເຈົ້າກໍບໍ່ຕ້ອງເຮັດ ເຈົ້າກໍບໍ່ ເຮັດຫຍັງ. ໃຫ້ມອບໃຫ້ການຈັດຕັ້ງໂລດ ຂ້ອຍມອບໃຫ້ການຈັດຕັ້ງເລີຍ. ເຮົາຄືເຮັດ ເຮົານະ ບໍ່ເຮັດ ເຈົ້າກໍບໍ່ເຮັດ ອັນນີ້ກໍບໍ່ເຮັດ ໄປປົກກັນແລ້ວກ່ອນນະ. ພາສີຈັກຄົນອັນນີ້ຫັ້ນ ເຮົາ ເຮົາບໍ່ເຮັດໃຫ້ເຄຍບັນຫາກ່ອນທຸກຢ່າງ. ໃຫ້ພວກເຈົ້າເຄຍບັນຫາກັນເບິ່ງກ່ອນ. ມັນໃບປອມ ມັນຕິດໃຕ້ຕິດເໜືອ ຕິດກັບໃຜມັນກໍບໍ່ມີ ຕິດໃຕ້ຕິດໃຕ້ກໍບໍ່ມີ. ຖ້າໄປເຮັດເອົາໄປ ເອົາເງິນຈ້າງເຮັດກໍໄດ້ແນວນີ້. ເອົາໄປເຮັດກໍໄປຖາມເບິ່ງ ກໍຖາມເບິ່ງ. ພວກເຈົ້າໄປເຄຍກັນທັງສອງຝ່າຍ. ຜູ້ເຊັນນີ້ກໍຍັງຊິຄົ້ນຄວ້າອີກ. ເອົາ ເພິ່ນນັ້ນນະ ເພິ່ນຊິເປັນລະຕົວຊິຫຍັງ. ເຮັດໄປຈັ່ງຊີ້ມາຫຼອກລວງຫຼາຍ ກວດໂລດ. ເຄີຍໄດ້ນີ້ແມ່ນບໍ່? ເຮັດອັນນີ້ໄປແບບຕົວະປະຊາຊົນ ເຄີຍໄດ້ແມ່ນບໍ່? ສູນພິການບໍ່ນັ້ນ ເຄີຍໄດ້ແມ່ນບໍ່? ກວດໂລດນະ ບໍ່ເປັນຫຍັງ. ເຄີຍໄດ້ຫຼາຍເທື່ອແມ່ນບໍ່? ຈັ່ງຊີ້ນະ. ທີ່ນີ້ການເອົາໄປມາລົ້ມເຫຼວໄປຊື່ ຍຸບໄປຊື່ ມັນບໍ່ລະອຽດນີ້. ຄັນເຈົ້າຈະເອົາແນວນີ້ມາເອົາຂອງປະຊາຊົນດອກ ລົດເຈົ້າຂີ່ກັບເຮີເຂົາ ເຮືອນເຈົ້າຢູ່ກັບເຮີເຂົາ ເຈົ້າຍ່າງເອງ. ປ້າອະນຸຍາດເຈົ້າຂໍເປີດຜ້າອອກໄດ້ດູ. ບໍ່ ບໍ່ເປີດ. ມັນບໍ່ແມ່ນ. ຢາກເຫັນຄົນດັງນີ້ ເຮົາບໍ່ດັງ ເຈົ້າເກັ່ງຫຼາຍມາເອົາດິນປະຊາຊົນ ຄົນດັງ ເຈົ້ານີ້ຄົນດັງ. ມັນບໍ່ແມ່ນ ປ້າ ຈະບໍ່ຖືກ ບໍ່ຖືກ ບໍ່ຖືກ. ຄົນດັງ ກ່ອນເຮົາຊິໄດ້ດິນນີ້ ຄົນປະຊາຊົນບໍ່ດັງ. ແຕ່ລະບ່ອນ ແຕ່ລະບ່ອນ 20 ກວ່າປີເດ້ ດິນເວນຄືນນີ້ເດ້. ເຈົ້າຊື້ນຳໃຜຊັ້ນນະ? ດິນນີ້ເວນຄືນ ດິນລັດມອບໃຫ້ນີ້ ບໍ່ແມ່ນຊື້ເດ້ນີ້ ດິນລັດເດ້ນີ້. ລັດແມ່ນຜູ້ໃດເຊັນ? ລັດເຊັນ. ໂອ້ ກໍມີຄະນະກຳມະການແຕ່ງຕັ້ງ ລັດມີ ເຊັນ ແຕ່ເຈົ້າຂອງອະນຸຍາດ ເຈົ້າຂອງອະນຸຍາດລົງມາພຸ້ນລະໂລດ ມີເອກະສານຄົບຖ້ວນ. ກ່ອນຊິໄດ້ໃບໂຕນີ້ນີ້ເດີ ມີເອກະສານຄົບເບິດ. ເອົາເອກະສານມາ ແຕ່ເອົາເບິ່ງນີ້ ເອົາເອກະສານມາເບິ່ງ. ບໍ່ ຖ້າເຈົ້າຢາກເຫັນນີ້ນະ ບໍ່ ຂ້ອຍຈະເອົາເອກະສານມາໃຫ້ເຈົ້າເບິ່ງຢູ່ຫ້ອງການບ້ານກໍໄດ້. ໄດ້. ເອກະສານທຸກຊຸດ ກ່ອນຈະເດີນເລື່ອງ ກ່ອນຈະໄດ້ດິນຕອນນີ້ອອກມານີ້ ເອົາມາ ເອົາມາ. ມີຄະນະກຳມະການພ້ອມ. ເອົາມື້ໃດ ເອົາມື້ໃດ ມື້ອື່ນບໍ່? ມື້ໃດກໍໄດ້. ເອົາມານີ້ນະ ເຮົາບໍ່ໄປໃສ ເອົາມານີ້ ເອົາດິນເຮົານີ້. ອໍ ຕ້ອງເປັນການຈັດຕັ້ງຫ້ອງການພຸ້ນ. ເຮົາຖືບ້ານເປັນຫຼັກເດ້. ຖືບ້ານຢູ່ ແຕ່ວ່າເປັນຫຍັງບໍ່ຮ້ອງເຮົາໄປ ຈັ່ງເອົາເຮັດມາຊັ້ນ ຄືວ່າເຮັດມາໄດ້ຈັ່ງຮ້ອງໄປ. ເອົ້າ ມີແຕ່ຈັ່ງຊີ້ຊັ້ນເນາະ. ກ່ອນຊິໄດ້ກໍຕ້ອງມີກົບມີປາຍເນາະ. ມີແຕ່ວ່າ ຊັ້ນເດ້ ຄັນຊິເວົ້າກັນມັນກໍຊິຜິດຊິຖຽງກັນນັ້ນນະ. ກັບປະຊາຊົນລາວທັງເບິດນີ້ແຫຼະເປັນຜູ້ ແລະເຈົ້າຂອງເກົ່າທີ່ວ່າເຂົາເສຍພາສີແຕ່ລະປີແມ່ນຜູ້ໃດ? ປະຊາຊົນແມ່ນບໍ່? ແລ້ວວ່າຖ້າອອກຄອບຄອງລະເປັນຫຍັງຄືບໍ່ຖາມມັນຈຸອັນເສຍພາສີແຕ່ລະປີກັນ? ເຈົ້າ ໂຕນີ້ເຈົ້າເວົ້າຖືກ. ເຈົ້າ ເຈົ້າ ຂ້ອຍວ່າຖືກ. ເຮົາຕ້ອງເວົ້າກັນເຂົ້າກັນ ແລ້ວເຮົາກໍຕ້ອງຂຶ້ນໄປເວົ້າເຂົາເຈົ້າ ເພາະວ່າທຳມະດາພວກເຈົ້າບໍ່ເຊັນແລ້ວນີ້ນະ ມັນກໍເອົາບໍ່ຍາກ. ແນ່ ຄັນບໍ່ເຊັນນະ ມັນອອກຄອບຄອງໄດ້ຈັ່ງໃດຊັ້ນ? ອັນນີ້ນີ້ເຈົ້າຖາມຂ້ອຍນີ້ ຂ້ອຍຄາເຈົ້າ. ແນ່ ຄາເປັນຫຍັງຄືເຮັດໄດ້ຊັ້ນນະ? ມັນຄືມີໃບຂອບທອງຊັ້ນນະ? ປອມ ພວກເຈົ້າກໍຟ້ອງໄດ້. ໃບຂອບທອງປອມ ຄັນບໍ່ມີລາຍເຊັນ ພວກເຈົ້າໄປເຮັດໃບຂອບທອງ ເລື່ອງອອກໃບຂອບທອງມັນຕ້ອງອອກນຳກັນເບິດ. ອັນນີ້ມາອອກ ເຈົ້າມີເງິນອອກ ຂ້ອຍບໍ່ມີເງິນ ຂ້ອຍບໍ່ອອກ.